ບໍ່ ຍັງບໍ່ໄດ້ສ້າງຄອບຄົວຈັກເທື່ອ. ໂອ້ ເປັນສາວໂສດ. ເປັນສາວໂສດລຸ້ນໃຫຍ່ເດ້ນີ້ເນາະ. ໂດຍ. ໂອ້ ເອື້ອຍຍັງບໍ່ເຄີຍແຕ່ງງານເລີຍ. ບໍ່. ໂດຍ ບັດ ອີຫຍັງນີ້ ປັດຈຸບັນເອື້ອຍເຮັດວຽກງານຫຍັງຊະ? ກະຂາຍເຄື່ອງຢູ່ເຮືອນ. ຂາຍເຄື່ອງ. ກາບສະບາຍດີ ແລະ ສະຫວັດດີເດີເນາະ FC ກັນເບິດສູ່ຜູ້ສູ່ຄົນເນາະ FC ໜ້າຮັກສາວເໝີຍເບິດສູ່ຄົນວ່າຊັ້ນຊະເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບມາພໍ້ກັບສາວເໝີຍມື້ນີ້ ກະໄດ້ພາໜຸ່ມໆ ຫຼືວ່າ FC ນີ້ແຫຼະເນາະ ມາຫາຜູ້ສາວໂສດ ຫຼືວ່າລຸ້ນໃຫຍ່ ພໍ່ແມ່ພີ່ນ້ອງເອີຍ. ກະຍັງບໍ່ຮູ້ດອກວ່າຊື່ສຽງນຽງນາມຂອງເພິ່ນເປັນຈັ່ງໃດເນາະ. ຕອນນີ້ກະມາຮອດເຮືອນເພິ່ນກະເປັນທີ່ຮຽບຮ້ອຍແລ້ວເນາະ ກະຊິເຂົ້າໄປຖາມເລີຍວ່າແນວໃດ ໂສດແທ້ບໍ່ ຫຼືວ່າແນວໃດ ເປັນແມ່ຮ້າງນາງໝ້າຍ ກະຈັ່ງວ່າກັນໃໝ່ເນາະ. ອັນໃດບໍ່ວ່າໄລຍະຫ່າງເນາະ ດຽວໜຸ່ມໆເຮົາຊິໃຈຮ້ອນໄປຫາຜູ້ສາວວ່າຊັ້ນຊະ ສາວໂສດໜ້າໃໝ່ເນາະ. ໂດຍເພິ່ນກະຍັງບໍ່ເຄີຍຖ່າຍທຳມາຈັກເທື່ອດອກ ກະຍັງຊິເປັນຈັ່ງໃດ ກະຊິເຂົ້າໄປຫາເພິ່ນຕອນນີ້ເລີຍເນາະ. ໂດຍ ເອົາ ເພື່ອບໍ່ເປັນການຊັກຊ້າເສຍເວລາເນາະ. ໂດຍ ສະບາຍດີເດີເອື້ອຍ. ໂດຍ. ເນາະ ກ່ອນອື່ນທາງສາວເໝີຍເອງກະຊິຂໍອະນຸຍາດຖາມຊື່ກ່ອນເນາະ. ໂດຍ. ຊື່ວ່າຈັ່ງໃດເນາະເອື້ອຍ? ຊື່ນົກ. ຊື່ນົກ. ໂອ້ ຊື່ເປັນສາວນົກເລີຍຕອນນີ້ເນາະ. ອາຍຸຈັກປີເອື້ອຍ? 30. ອາຍຸ 30 ປີ. ແມ່ນ. ໂອ້ 30 ຍັງແຈວເລີຍນີ້ເນາະ. ໂດຍ. ເນາະ ແມ່ນ ກ່ອນອື່ນເຮົາກະຊິຂໍອະນຸຍາດຖາມທາງເອື້ອຍ ກະຕອນນີ້ນະ ຍັງແບບ ຍັງບໍ່ໄດ້ເຄີຍແບບສ້າງຄອບຄົວບໍ່ ຫຼືວ່າແນວໃດ? ບໍ່ ຍັງບໍ່ໄດ້ສ້າງຄອບຄົວຈັກເທື່ອ. ໂອ້ ເປັນສາວໂສດ. ເປັນສາວໂສດລຸ້ນໃຫຍ່ເດ້ນີ້ເນາະ. ໂດຍ. ໂອ້ ເອື້ອຍຍັງບໍ່ເຄີຍແຕ່ງງານເລີຍ. ບໍ່. ໂດຍ ບັດ ອີຫຍັງນີ້ ປັດຈຸບັນເອື້ອຍເຮັດວຽກງານຫຍັງຊະ? ກະຂາຍເຄື່ອງຢູ່ເຮືອນ. ຂາຍເຄື່ອງຢູ່ເຮືອນ ຮ້ານຂອງເອື້ອຍແມ່ນບໍ່ນີ້ນະ? ແມ່ນ. ໂອ້ ເອື້ອຍຂາຍຫຍັງແດ່? ຂາຍເຝີ ຂາຍນ້ຳ. ຂາຍເຝີ ຂາຍນ້ຳ ຂາຍເຄື່ອງຍ່ອຍແຫ້ງນີ້ເນາະ. ແມ່ນ. ທຸກຢ່າງເນາະ. ຊິຣີວິວອັນຮ້ານໃຫ້ອັນ FC ເບິ່ງ ເຜື່ອໆໜຸ່ມໆເພິ່ນຢາກມາກິນນຳເນາະ. ນີ້ເດີ ທາງສາວເໝີຍກະຟາດແລ້ວກີ້ນີ້ ກິນກ່ອນແລ້ວເນາະ ກະຖືວ່າແຊບເນາະ. ໂດຍ. ໄວ້ກິນເຂົ້າປຽກ. ໂດຍ ກະທາງເອື້ອຍກະຄ້າຂາຍມານີ້ຫຼາຍປີແລ້ວບໍ່ເອື້ອຍ? ກະຫຼາຍປີແລ້ວ. ໂອ້ ເອື້ອຍບໍ່ໄດ້ເຄີຍໄປໄທບໍ່? ເຄີຍໄປ ໄດ້ຫຼາຍປີແລ້ວເຄີຍໄປ. ເຄີຍໄປນະ ແລ້ວກະເລີຍເມື່ອຍໄປ ແລ້ວກະເລີຍຕັ້ງຫຼັກປັກຖານຂາຍເຄື່ອງຢູ່ເຮືອນ. ເມື່ອຍໄປແລ້ວຂາຍເຄື່ອງຢູ່ເຮືອນບາດ. ໂອ້ ໄດ້ຂາຍດີຢູ່ບໍ່ເອື້ອຍແຕ່ລະມື້ນີ້? ພໍໄດ້ຂາຍ. ກະພໍໄດ້ໃຊ້ໄດ້ສອຍເນາະ. ແມ່ນ. ແລ້ວທາງເອື້ອຍນີ້ນະ ທີ່ຜ່ານມານີ້ແບບບໍ່ເຄີຍແບບລົມຜູ້ບ່າວ ຫຼືວ່າອັນຫຍັງເລີຍບໍ່? ເຄີຍລົມຜູ້ບ່າວ ເຄີຍ. ແຕ່ວ່າຍັງບໍ່ເຄີຍສ້າງຄອບຄົວເນາະ. ແມ່ນ. ໂດຍ ເປັນແນວໃດຄືວ່າຍັງບໍ່ຢາກສ້າງຄອບຄົວເອື້ອຍ? ຈັກ ພໍຊິຮອດມື້ສ້າງແລ້ວກະມີແນວເປັນໄປເນາະ. ເວົ້າງ່າຍໆກະຖ້າວ່າແບບມີແບບວ່າໃກ້ຊິສ້າງ ສົມຫວັງກັບຄົນນີ້ແລ້ວນີ້ເນາະ ແຕ່ມັນມີແນວແບບວ່າເຮັດໃຫ້ໃຈປ່ຽນໄປ ຫຼືວ່າຄົນສອງຄົນເນາະ ຄັນບໍ່ແມ່ນຝ່າຍເອື້ອຍກະຝ່າຍຊາຍວ່າຊັ້ນຊີ້ເນາະ. ແມ່ນ. ກະເລີຍບໍ່ໄດ້ສົມຫວັງຈັກເທື່ອ. ແມ່ນ. ກະເລີຍທາງເອື້ອຍມາໃຫ້ທາງນ້ອງອອກມາແບບວ່າໃຫ້ສຳພາດໃນມື້ນີ້ເດ້ຊະ ຄິດວ່າຈັ່ງໃດ? ຄິດຢາກເປີດໃຈຢູ່ບໍ່? ຢາກເປີດໃຈຢູ່ແລ້ວ ເນາະ ຫຼືວ່າອົກຫັກແບບວ່ານຳການແບບວ່າອີ່ຫຍັງເກາະ ວ່າຊິສົມຫວັງກະບໍ່ໄດ້ສົມຫວັງ ກະເລີຍຕັດສິນໃຈມາເປີດໃຈເບິ່ງເນາະ ບາງເທື່ອອາດຊິສົມຫວັງໃນຄັ້ງນີ້. ໂດຍ ໂດຍ. ແລ້ວຢາກລົມແບບໜຸ່ມທາງໃດບັດນີ້? ທາງໃດກະໄດ້. ໜຸ່ມລາວກະໄດ້ບໍ່ເອື້ອຍ? ແມ່ນ ໄດ້ເບິດ. ໂດຍ ໂດຍ ໂດຍ. ຂໍແຕ່ໂອ້ລົມແລ້ວມັນຖືກຄໍກັນເນາະ. ແມ່ນ. ໄປນຳກັນໄດ້ແບບຊີ້ຊະເນາະ. ແມ່ນ. ໂດຍ. ເພາະວ່າທາງເອື້ອຍເນາະ ຄັນຈະວ່າໜຸ່ມທາງໃດຊິເຂົ້າມາຫາທາງເອື້ອຍ ເພິ່ນກະຕ້ອງດຸໝັ່ນເດ້ ເພາະວ່າທາງເອື້ອຍເພິ່ນເປັນຄົນຄ້າຂາຍແມ່ນບໍ່? ໂດຍ. ຕື່ນແຕ່ລຸກ ຕື່ນແຕ່ເດິກລຸກແຕ່ເຊົ້າແລ້ວເນາະ. ແມ່ນ. ແມ່ນ. ໂດຍ ໂດຍ ໂດຍ. ແບບປົກກະຕິເອື້ອຍຕື່ນຈັກໂມງຊະເອື້ອຍ? ແຕ່ 5 ໂມງ 5 ໂມງປາຍ. 5 ໂມງປາຍ. 5 ໂມງເລີ່ມຕື່ນໄປຕະຫຼາດ. ໂອ້ ໄປຕະຫຼາດ. ຄັນມື້ໃດໄປຕະຫຼາດແຕ່ເຊົ້າກະຕື່ນແຕ່ 4 ໂມງ. ໂອ້ ແບບໄປຕະຫຼາດນີ້ໄປທຸກມື້ບໍ່ເອື້ອຍ? ໄປທຸກມື້ ໄປຕະຫຼາດ. ເພາະວ່າເຄື່ອງຂອງເຮົາຕ້ອງໄດ້ຂາຍທຸກມື້ເນາະ. ໄປຕະຫຼາດນີ້ໄປຄົນດຽວເອື້ອຍບໍ່ ຫຼືວ່າ? ໄປຄົນດຽວ. ເຄີຍໄປແຫຼະເນາະ ຝົນຕົກຝົນລິນກະໄປນະເບິ່ງນີ້ເນາະ. ໄປ ຝົນຕົກຝົນລິນບໍ່ໄດ້ຢູ່. ນັ້ນແຫຼະ ເພາະວ່າເຄື່ອງຂາດເນາະ. ນັ້ນແຫຼະສາເຫດທີ່ແບບວ່າທາງເອື້ອຍເພິ່ນກະເລີຍແບບວ່າຢາກມາແບບເປີດໃຈເນາະ ບາງເທື່ອອາດເຮົາຄ້າຂາຍຄົນດຽວແລ້ວມັນເຫງົາເນາະ. ໂດຍ. ຊິມີຄົນລ້າງຖ້ວຍລ້າງຫຍັງຊ່ອຍບໍ່ ບາງເທື່ອເຮົາບໍ່ຢູ່ ຈັບບາຍຊ່ອຍກັນເນາະ. ແມ່ນ ມາຈັບມາບາຍຊ່ອຍກັນ ອັນນີ້ກະເລີຍແບບວ່າ ຕັດສິນໃຈຊະ ມາຫາເປີດໃຈເບິ່ງຊະ ບາງເທື່ອອາດຊິພໍ້ເນື້ອຄູ່ຢູ່ຕ່າງປະເທດ ຫຼືວ່າຢູ່ໃສກໍຕາມເນາະ. ໂດຍ ໂດຍ ໂດຍ. ແລ້ວເລື່ອງອາຍຸເພິ່ນເດ ຢາກໂອ້ລົມແບບປະມານຈັກປີ ອາຍຸເພິ່ນ? ຜູ້ຊິມາລົມນະບໍ? ໂດຍ ແມ່ນລະ. ກໍບໍ່ໄດ້ຈຳກັດເດ້ ຂ້ອຍກໍ 30 ແລ້ວເນາະ. ໂດຍ. ເວົ້າງ່າຍໆກໍຂໍໃຫ້ເພິ່ນ ອາຍຸເພິ່ນຫຼາຍກວ່າເອື້ອຍເນາະ. ແມ່ນ. ຢາກໄດ້ອັນອາຍຸຫຼາຍກວ່າເນາະ. ໂດຍ ແບບວ່າໃຫ້ອາຍຸຫຼາຍກວ່າວ່າຊັ້ນຊະເນາະ. ແມ່ນ. ໂດຍ ໂດຍ. ເພາະວ່າຊິໄດ້ເປັນຜູ້ນຳເລີຍເນາະ. ອາຍຸປະມານ 40 ປາຍ ຫຼືວ່າ 50-60 ບໍ່ນີ້ເນາະ ກໍປະມານຊ່ຳນີ້ແຫຼະເອື້ອຍເນາະ. ແມ່ນ. ໂດຍ. 50-60 ກໍລົມໄດ້ບໍ່? ລົມໄດ້. ເພາະວ່າເຮົາຕ້ອງເອົາຜູ້ນຳກວ່າ. ແມ່ນ. ສົມມຸດວ່າຄືທາງເອື້ອຍ ຄືວ່າເພິ່ນຢາກເອົາເອື້ອຍໄປຢູ່ນຳເດຊະ ຢາກໄປຖອກໄປໄທບໍ່ ແບບນີ້ຫັ້ນນະ ເອື້ອຍຊິໄປໄດ້ຢູ່ບໍ່? ກໍເຮົາກໍຕ້ອງເຫັນກັນກ່ອນ ແລ້ວຕ້ອງລົມກັນກ່ອນແຫຼະເນາະ. ໂດຍ ໂດຍ ໂດຍ. ຄັນຊິວ່າໄປເລີຍກໍຈະວ່າເປັນການຂີ້ຕົວະເນາະ. ແມ່ນ ເຮົາຕ້ອງລົມກັນກ່ອນ ສຶກສາດູໃຈກັນກ່ອນເນາະ. ແມ່ນ. ວ່າຄົນນີ້ນະ ເຂົາຊິພ້ອມສ້າງພ້ອມສາ ຫຼືວ່າຈິງຈັງບໍ່ ເພິ່ນມີຕົວຕົນບໍ່ເນາະ. ແມ່ນ. ເຮົາກໍຈັ່ງໄປເນາະເອື້ອຍເນາະ. ແມ່ນແຫຼະ. ກໍຄືທາງເອື້ອຍກໍບໍ່ໄດ້ມີບໍ່ສະເປັກແບບຜູ້ຊາຍທີ່ວ່າເລັງໄວ້ນີ້? ສະເປັກຢາກໄດ້ແບບດຸໝັ່ນພໍ. ພໍແຕ່ດຸໝັ່ນເນາະ. ແມ່ນ. ແມ່ນ. ໂດຍ ໂດຍ. ຟັງໄວ້ເດີ ໜຸ່ມໆເຂົ້າມາຫາເອື້ອຍເພິ່ນຕ້ອງດຸໝັ່ນເດີເນາະ. ໂດຍ ເພາະວ່າທາງເອື້ອຍເພິ່ນນີ້ກໍເນາະ ແບບເພິ່ນກໍຄ້າຂາຍແດ່. ແມ່ນ ເພາະວ່າຄວາມໝາຍທີ່ເຮົາ ເປົ້າໝາຍເຮົາຈັ່ງວ່າເອົາຄົນດຸໝັ່ນ ກໍຄືວ່າເຮົາເປັນຄົນທີ່ວ່າຄ້າຂາຍເນາະເນາະ. ແມ່ນ. ເຮົາຕ້ອງແບບວ່າຕື່ນທຸກໆເຊົ້າ ເອົາງ່າຍໆຊະ. ໂດຍ. ບໍ່ແມ່ນໄດ້ຊິບອກສາມເທື່ອໄປລ້າງຖ້ວຍກໍບໍ່ໄປ ນັ້ນກໍບໍ່ເອົາເນາະເນາະ. ເອີ ແມ່ນແຫຼະເນາະ. ທາງເຮົາກໍແບບວ່າບໍ່ມີໃຜ. ແມ່ນ. ລູກກໍບໍ່ມີເນາະ ກໍເປັນຜູ້ສາວໂສດເດ້ຊະ. ໂດຍ. ເອີ ທາງເອື້ອຍກໍບໍ່ເຄີຍແບບຜ່ານການມາແຕ່ງ ບໍ່ເຄີຍແບບຜ່ານການແຕ່ງງານມາເລີຍເນາະ. ບໍ່. ໂດຍ ໂດຍ ໂດຍ. ນັ້ນແຫຼະ ຄັນສົມມຸດວ່າມາ ໜຸ່ມເພິ່ນອາຍຸ 50-60 ປີແລ້ວ ບາງເທື່ອເພິ່ນມາເນາະ ຮັກມັກກັນເປັນລູກເປັນເມຍບໍ່ ເປັນແຟນບໍ່ ແບບຕໍ່ໄປນີ້ ຖ້າເພິ່ນຢາກໃຫ້ເອົາລູກກໍຄິດວ່າເອົາໄດ້ບໍ່ນີ້? ກໍໄດ້ຢູ່ນະ. ໄດ້ເລີຍເນາະ. ແມ່ນ. ເອີ ເພາະວ່າຖ້າບໍ່ໄດ້ຫຼາຍກໍຂໍຄົນໜຶ່ງກໍເອົາເນາະ. ເອີ ພໍໄດ້ມີແບບວ່າ ໂອ້ ກໍຢາກໃຫ້ມີອັນຫຍັງເກາະ ທາຍາດນັ້ນແຫຼະເນາະ. ໂດຍ ໂດຍ ກໍຄືທາງເອື້ອຍເພິ່ນກໍພະຍາຍາມຫາຕະຫຼອດ ແຕ່ວ່າຊິສົມຫວັງແລ້ວກໍມັນມີ ມັນຊິວ່າສົມຫວັງກໍກັບເປັນອັນບໍ່ສົມຫວັງຊັ້ນຊະ ແບບນີ້ນະ. ໂດຍ. ກໍເລີຍລອງ ເລີກລາກັນບໍ່ເອື້ອຍ? ເລີກລາກັນ. ທາງໃຜເປັນຄົນປ່ຽນໃຈ? ກະໝົດສອງຄົນນັ້ນແຫຼະ. ຈັ່ງໄປກັນໄດ້ເນາະ. ແມ່ນ. ເຮົາກັບເຂົາໄປກັນບໍ່ໄດ້ ແລ້ວກໍເວົ້າຖືກກັນ ແລ້ວກໍແຍກທາງກັນ. ແມ່ນ. ລົມກັນແບບກັບຜູ້ບ່າວນີ້ຫຼາຍປີບໍ່ເອື້ອຍ? ກະຫຼາຍປີເຕີບ. ໂອ້ ແຕ່ວ່າຫຼາຍປີນີ້ກໍຍັງເລີກກັນໄດ້ເນາະ. ແມ່ນ. ກໍດ້ວຍຄວາມບໍ່ເຂົ້າໃຈກັນ ໄປກັນບໍ່ໄດ້ເນາະ. ແມ່ນແລ້ວ ບໍ່ຫາແຕ່ວ່າຜູ້ສາວດອກ ຜົວເມຍກໍຍັງປະກັນໄດ້ເນາະເອື້ອຍ. ແມ່ນ. ເຖິງຊິມີລູກມີເຕົ້າບໍ່ ເຖິງຊິຫຼາຍປີບໍ່ ກໍເລີກກັນໄດ້ ຄັນມັນຢູ່ໄປແລ້ວ ມັນກະໄປກັນບໍ່ໄດ້ແຫຼະເນາະ. ແມ່ນ. ໂດຍ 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 ໂດຍ. ກໍຄືເປັນໂສດມາຕັ້ງແຕ່ເລີກກັບຜູ້ນັ້ນບໍ່? ແມ່ນ. ຈັກປີເອື້ອຍ? ປີປາຍ. ປີປາຍ. ປີປາຍ 2 ປີນະ. ຫຼັງຈາກເລີກລາກັນ ເອື້ອຍກໍເລີຍມຸ່ງໜ້າແຕ່ຄ້າຂາຍຢ່າງດຽວ. ອັນນີ້ກໍເປັນເຮືອນຊານຂອງເອື້ອຍບໍ່ນີ້ນະ? ແມ່ນ. ເປັນຮ້ານຂອງເອື້ອຍເບິດເລີຍ? ແມ່ນ. ໂຍ ຄັນຊິວ່າໜຸ່ມໃດກໍຕາມເນາະ ສາວເນາະ ເທົ່ານັ້ນເນາະ. ໂດຍ. ຄັນວ່າມານີ້ບໍ່ໄດ້ເຮັດຫຍັງຫຼາຍເດ້ ມີແຕ່ຂາຍຊ່ອຍ ແລ້ວກໍເອົາເງິນທຶນນະມາໃຫ້ເພິ່ນໝູນໃນຮ້ານນີ້ກໍຈົບເນາະ. ເນາະ ເຫີນກໍແລ້ວເລີຍເດ້. ແມ່ນ ລົດໃຫຍ່ຂີ່ໜ່ວຍເນາະ. ໂດຍ. ເອີ ຫຼືວ່າທາງເອື້ອຍມີຫຍັງຢາກຕໍ່ເຕີມອີກບໍ່? ກໍຢາກໄດ້ແຫຼະ ຢາກໄດ້ຕໍ່ເຕີມຫັ້ນແຫຼະເນາະ. ຄິດວ່າແນວໃດ ຕໍ່ເຕີມແບບໃດເອື້ອຍ? ຕໍ່ເຕີມຮ້ານນີ້ແຫຼະ. ໂດຍ ໂດຍ. ເພາະວ່າບ່ອນນັ່ງນີ້ມັນກໍມີບ່ອນສອງບ່ອນນັ່ງເນາະ. ແມ່ນ. ບ່ອນຫັ້ນມັນກໍບໍ່ 100% ເນາະເອື້ອຍ. ແມ່ນ. ຖືກຝົນຟ້າແດ່ກໍປຽກໝົດ. ໂດຍ ຮ້ານເພິ່ນກໍໝໍ້ແດ່ແຄມທາງເນາະນີ້ນະ. ແມ່ນ. ຄິດຢາກເປີດຢູ່ບໍ່ຮ້ານຂາຍເຫຼົ້າຂາຍເບຍ? ເອີ ຄືຊິຄັກແທ້ ທຳເລມັນຄືຄັກແທ້. ຢາກເປີດຢູ່ໃດ ເນາະ. ຮ້ານປີ້ງ ຮ້ານຈາມ ຮ້ານຫຍັງເນາະ. ແມ່ນ. ຄິດຊື່ໆດອກ ຫາກບໍ່ມີເງິນມາກິນດອກ. ແຄ່ຄິດຊື່ກໍມີແຮງເນາະ. ຊິໄດ້ເປັນລູກຄ້າປະຈຳ. ບໍ່ໄດ້ ຂ້ອຍຄິດໃຫ້ ຢ້ານວ່າມັນໃກ້ຄ້າຍທະຫານເລີຍເນາະ. ແມ່ນ ມັນໃກ້ແບບທີ່ຫັ້ນນະ ໜ້າ ທາງໄປທາງມາເນາະ ທາງຜ່ານຫຼາຍຢ່າງ. ແມ່ນໆ ເພາະວ່າມັນເປັນທາງແບບວ່າ ມັນເໝາະເຈາະຫັ້ນນະ. ເອີ. ແມ່ນ ຍາມມື້ແລງມາກໍໄດ້ຂາຍໃນຄ້າຍນີ້ແຫຼະ. ແມ່ນ ເຂົາເຈົ້າຈະອອກມາກິນເດ້ ນັ່ງຫຼິ້ນ ນັ່ງຊິວໆ. ຄ່ຳບໍ່ປິດນີ້ນະ? 9 ໂມງ 10 ໂມງກາງຄືນ. ໂອ້ ກໍຖືວ່າໂອເຄເດ້ ຄັນວ່າມີຮ້ານນີ້ ຫຼືວ່າມີຕູ້ມີຫຍັງນີ້ ຊິໂອເຄກວ່ານີ້ເນາະ. ແມ່ນ. ເປີດຮ້ານຈັກໂມງເອື້ອຍ? ເປີດ ຕື່ນມາຂ້ອຍກໍເປີດໂລດ 5 6 ໂມງຂ້ອຍກໍເປີດແຫຼະ. ພໍແຕ່ຕື່ນນີ້ມັນເປີດ ຄັນບໍ່ໄດ້ໄປຕະຫຼາດແຕ່ເຊົ້າຫຼາຍກະຢ້ານມາສວຍນະ 7 8 ໂມງ 8 ໂມງ. ແບບນ້ອງນຸ່ງເດ້ຊະເອື້ອຍ ແບບວ່າເຂົາເຈົ້າບໍ່ເປີດໃຫ້ບໍ່ ຄັນເອື້ອຍບໍ່ເປີດເອງນີ້? ເອົາ ເຂົານອນຢູ່ເຮືອນຫຼັງໜຶ່ງ ເຂົາເປີດໃຫ້ບໍ່ໄດ້. ໂອ້ ບໍ່ໄດ້ເນາະ ມີແຕ່ເອື້ອຍເຮັດທຸກຢ່າງເນາະ. ແມ່ນ ໂອ້ ມີແຕ່ເຂົາຊ່ອຍເອົາ. ໂດຍ ທຸກຢ່າງນີ້ຕ້ອງແບບຄົນຄິດເຮັດເອງ ເອື້ອຍຂາຍນ້ຳນີ້ນ້ຳນັ້ນຫຍັງກະເຮັດເອງທຸກຢ່າງ. ເຮັດເອງທຸກຢ່າງ ໝູນເອງຢູ່ເດ້ເນາະ. ຖືວ່າເກັ່ງແຮງ. ແມ່ນ ຊິໄດ້ຊິໄປຕະຫຼາດແດ່ ເຄື່ອງຂອງ. ແມ່ນ ສົມມຸດຄືເອື້ອຍໄປຕະຫຼາດນີ້ ຂີ່ລົດຫຍັງໄປເສີ? ຂີ່ລົດຈັກ. ເອົາເຄື່ອງຂອງຫຼາຍປານນີ້ເຮັດຈັ່ງໃດບັດນີ້? ບາງທີກໍຝາກລົດເຂົາມາ. ອໍ ຝາກລົດເຂົາມາ. ຝາກລົດເຂົາອັນໂດຍສານຫັ້ນນະ. ໂດຍ ແມ່ນແຫຼະ ເພາະວ່ານ້ຳໃນອີ່ຫຍັງຫຼາຍຢ່າງເນາະ. ແມ່ນ ໂດຍ ຄັນເອົາເຄື່ອງມາຫຼາຍ ກໍຖືວ່າໂອເຄເດ້ເນາະ. ຖ້າວ່າຄືເວົ້າຫັ້ນແຫຼະ ໜຸ່ມໆເອີຍເນາະ ຖ້າຊິມາຈັບຈອງຫົວໃຈເອື້ອຍນົກນີ້ກໍຕ້ອງດຸໝັ່ນເດີ. ຄັນບໍ່ດຸບໍ່ໝັ່ນນີ້ເອົາບໍ່ໄດ້ ເພາະວ່າລາວເປັນຄົນຂະຫຍັນເດ້ ລາວຕື່ນແຕ່ 5 ໂມງ 4 ໂມງ 5 ໂມງເນາະ. ໂດຍ ເວລາພັກຜ່ອນກໍແທບຊິບໍ່ມີເນາະ. ກາງຄືນກໍ 9 ໂມງພຸ້ນເນາະ ປິດ. ເດິກເຕີບ 3 ທຸ່ມ. ຕື່ນ ນອນເດິກຕື່ນເຊົ້າໄດ໋. ແມ່ນ ນອນເດິກຕື່ນເຊົ້າ. ແລ້ວຊິມີເວລາຕອບແຊັດໜຸ່ມໆບໍ່ບາດນີ້? ກະມີຢູ່. ກະມີ ກະໂທເອົາເດີເນາະ ບໍ່ຕອບໄດ້ ໜຸ່ມໃດກໍບໍ່ຕອບໄດ້ ຕ້ອງໂທເອົາເດີ. ໂທຕົງເລີຍເນາະ. ແມ່ນ ຫ້າມໂທເດັດຂາດ ຄັນໂທນີ້ບາງເທື່ອ ເຂົາກຳລັງ ຫ້າມແຊັດ ຫ້າມແຊັດ. ແມ່ນ ບາງເທື່ອຄັນໂທເຮົາສາມາດແບບວິດີໂອຄໍຕັ້ງໄດ້. ແມ່ນ. ຖ້າວ່າແຊັດນີ້ບໍ່ໄດ້ເດີ ເພາະວ່າເຮົາຊິ ທາງນີ້ຂ້ອຍຊິຂາຍເພີຢູ່ແລ້ວນີ້ ບໍ່ເທີວ່າຂາຍໃຫ້ເຈົ້າຫຼາຍເດ້ ສະຫຼຸບເຮົາອີກເດ້ເນາະ. ເນາະ. ເອີ ເນາະ. ລູກຄ້າກໍເລີ່ມຫຼາຍເນາະ. ແມ່ນລະ. ໂອ້ ກໍຄືເວົ້າແຫຼະ ກໍຄືທາງ ຖ້າສົນໃຈກໍທັກແຊັດມາ ທາງເອື້ອຍກໍຫຼິ້ນເຟສຫຼິ້ນລາຍຢູ່ບໍ່ເອີຍ? ຫຼິ້ນແຕ່ເຟສ. ອໍ ຫຼິ້ນແຕ່ເຟສ. ແມ່ນ. ໂດຍ ແຕ່ກໍບໍ່ເປັນຫຍັງ ດຽວຊິເອົາ ເຟສ ເຟສເພິ່ນເນາະ ໃຫ້ເນາະ ເພາະວ່າທາງໜຸ່ມໆກໍຈັບຈອງກັນເຂົ້າມາເລີຍເດີ. ໂດຍ ຄືວ່າອາຍຸກໍຄືບໍ່ຈຳກັດ ຫຼຸດລົງມາກໍຊິເອົາໄດ້ ຊິບໍ່ 28 ກະ ໂດຍ ຢ້ານເຂົາບໍ່ມັກແລ້ວເນາະ 28. ເວົ້າບໍ່ໄດ້ເອີຍ ບາງຄົນນີ້ເຂົາເຈົ້າມັກ ໂອ້ຍ ວ່າຊັ້ນ ມັກລຸ້ນເອື້ອຍ ມັກລຸ້ນເອື້ອຍ. ໂດຍ ຊິວ່າເວົ້າຂໍອະນຸຍາດນຳເນາະ ກໍບໍ່ໄດ້ເຖົ້າດອກວ່າ ມັກຜູ້ບ່າວສາວເຖົ້າວ່າຊີ້ເດ້ເອື້ອຍ ເນາະ. ແຮງດີເນາະ. ແມ່ນ ແຕ່ບັນຫາກະນ້ອຍ ຄັນວ່າເປັນມຸກເປັນໃຈ ຫຼືວ່າເອົາການເອົາງານມັນກໍໂອເຄເດ້ ບໍ່ແມ່ນເອົາແນວອື່ນເນາະ ດີບໍ່ເອົາໂຕນັ້ນຫັ້ນເນາະ. ໂດຍ. ແມ່ນ ກໍຢາກໃຫ້ແບບວ່າ ຢາກໃຫ້ຄືດຸໝັ່ນ ແລ້ວກໍໃຫ້ເອົາໃຈໃສ່ນຳວຽກງານເຮືອນເດີເນາະ. ທາງເອື້ອຍກໍບໍ່ມີໃຜເນາະ ກໍຢາກໃຫ້ຮັບໃນສິ່ງນີ້ໄດ້ເດີ ຈັ່ງມາລົມກັບເອື້ອຍເພິ່ນເນາະ. ຖ້າຄິດຕົວເອງຂີ້ຄ້ານແລ້ວກໍໂນເລີຍ ວ່າຊັ້ນໆເນາະ. ໂດຍ. ແລ້ວຜູ້ຊາຍແບບວ່າ ຄັນວ່າເພິ່ນນີ້ກິນເຫຼົ້າ ຢາສູບ ສູບຢານີ້ລົມນຳໄດ້ບໍ່? ກິນເຫຼົ້າ ໂອ້ ຄັນວ່າຍາມເມົາກໍບໍ່ຢາກລົມນຳແຫຼະເນາະ. ໂດຍ. ຍາມບໍ່ເມົາກໍລົມນຳໄດ້ ເນາະ. ໂດຍ. ເວົ້າງ່າຍໆຊະ ຄັນເມົາມາແລ້ວ ອີຫຍັງກໍມີແຕ່ຄວາມຫວານເບິດເລີຍເນາະ. ແມ່ນ. ໂດຍ. ເອົາຕອນບໍ່ເມົາດີກວ່າ. ອັນນີ້ລະເຂົາບອກວ່າ ຊ່ວງເມົາກໍເຊົາຮັກເນາະ ບໍ່ເອົາເດ້ເນາະເອື້ອຍເນາະ. ຈັ່ງໃດຊິລືມເນາະ. ເອົາໄປມາພັດຊ່ວງເມົາຈະເປັນໃຜ ບໍ່ເອົາອີກເດ້ເນາະ. ຈະຄຸຍກັບໃຜບໍ່? ຈະຄຸຍກັບໃຜ ຈະເປັນໃຜມາແຕ່ໃສ ບໍ່ເອົາອີກເດ້. ຕ້ອງເອົາແບບວ່າ ຄົນຄືເອື້ອຍເວົ້າເນາະ ສູບຢາກໍບໍ່ເອົາແມ່ນບໍ່? ແມ່ນ. ເຮົາຄິວເນາະ ບໍ່ມັກເດ້ເນາະ ຄົນສູບຢານີ້ເນາະ. ໂດຍ. ແມ່ນແຫຼະ. ກິນເຫຼົ້າບໍ່ນີ້ກະບໍ່ເອົາເລີຍເນາະ. ຖາມເອົາກໍເອົາແບບກິນເປັນງານບໍ່? ກິນເປັນງານເປັນເວລາ. ແມ່ນ ກໍວ່າເຮົາປະຕິເສດໄປກິນເນາະ. ເຫັນບໍ່ເຂົາເວົ້ານະ ເອົາຜົວຂີ້ເຫຼົ້າກັບເຂົ້າໝູຍອງ ຂ້ອຍເລືອກເອົາເຂົ້າໝູຍອງດີກວ່າເນາະ. ຜົວຂີ້ເຫຼົ້າຈົນຕາຍຍັງບໍ່ເຊົາເຫຼົ້ານະເນາະ. ໂດຍ. ໃຫ້ຊີ້ແຈງກໍຄືເອື້ອຍເພິ່ນເວົ້າຕຳນີ້ເດີ ຄືເອື້ອຍເພິ່ນບໍ່ມັກ ຄືໜຶ່ງມາບໍ່ໃຫ້ ບໍ່ສູບຢາ ຄືບຸຫຼີ່ຫັ້ນແຫຼະ ກໍເລີຍບໍ່ມັກ ໃຫ້ຕັດອອກເລີຍເນາະ. ແລ້ວກໍຄືກິນເຫຼົ້າກໍຕັດ ກິນເຫຼົ້າ ອອກເນາະ. ແມ່ນ ກິນເຫຼົ້າກິນເບຍກໍຖາມວ່າ ກິນເປັນງານນີ້ ອອກງານບໍ່ ໄປນັ້ນໄປນີ້ນີ້ກິນໄດ້ເນາະ ສາມາດກິນໄດ້ເນາະ ແຕ່ວ່າບໍ່ໃຫ້ກິນເປັນປະຈຳ. ບາງຄົນນີ້ກິນເຫຼົ້ານີ້ຊ່ຳກິນນ້ຳເດ້ເນາະ ເອືອກລົງເນາະ. ໂດຍ. ເມົາຄົນຫຼາຍຢູ່ເດ້ ກໍບໍ່ເອົາເດ້ເນາະເອື້ອຍເນາະ. ໂດຍ. ດຽວຊິ ເຄື່ອງຂາຍນີ້ຊິບໍ່ຍັງເນາະ ດຽວຊິຊື້ຕິດເຫຼົ້າກິນແລ້ວເນາະ. ຊື້ກິນຕິ ເຈົ້າຂອງແກ້ມ. ແມ່ນ ເຮືອນຊິຢູ່ກໍຊິບໍ່ມີຈັກໜ້ອຍຫາ. ໂດຍ. ເອົ້າ ພາກັນກິນເຫຼົ້າກິນເບຍເນາະ ຜົວພາໄປໂຍກເພງເລີຍເນາະ. ກໍຄືວ່າຫັ້ນແຫຼະເນາະ ກໍໃຫ້ ຄັນວ່າຜູ້ໃດຮູ້ສຶກວ່າຕົວເອງນີ້ ໂອ້ຍ ສູບຢາແລ້ວກໍໂນເລີຍ. ກັບຄັນບໍ່ຂະຫຍັນແດ່ກໍໂນເລີຍ ເນາະເອື້ອຍເນາະ. ຕົກລົງກັບທາງເອື້ອຍເພິ່ນກໍມາເປີດໃຈນີ້ ກໍຖືວ່າຕັດຂາດກັບແຟນເກົ່ານີ້ເປັນທີ່ຮຽບຮ້ອຍເນາະ. ໂດຍ. ກໍບໍ່ມີກ່ຽວຂ້ອງກັນຫຍັງເນາະ. ຢ້ານວ່າເອື້ອຍ ບາງເທື່ອເຮົາເປີດໃຈມາແບບນີ້ ແລ້ວເພິ່ນເຫັນວ່າ ອ້າວ ຜູ້ສາວເກົ່າຂ້ອຍຕິເປີດໃຈນີ້ວ່າຊັ້ນ ແລ້ວເພິ່ນມາຫຶງມາຫວງຊີ້ນະ ກໍບໍ່ໄດ້ເນາະເນາະ. ບໍ່ໄດ້ເນາະ. ເພາະເຮົາບໍ່ໄດ້ມີອັນ ແມ່ນ. ສັນຍາອີ່ຫຍັງເນາະ. ແມ່ນ ເພາະເປັນແຕ່ຜູ້ບ່າວຜູ້ສາວ ຊິເວົ້າບໍ່ໄດ້ເດ້. ບາງເທື່ອພາ FC ມາໄທພັດໄປຈອບຢູ່ໃນພຸ່ມໄມ້ນີ້ເນາະ ມາຫາຕີພວກອັນ YouTube ອີກແພງເລີຍເນາະ. ໂດຍ ໂດຍ ກໍບໍ່ມີເນາະເນາະ. ແມ່ນ ກໍຄືວ່າຖືວ່າຕັດຂາດກັນເປັນທີ່ຮຽບຮ້ອຍເນາະ. ແມ່ນ ກັນຄືວ່າຖ້າເອື້ອຍກໍຄືແບບເປີດໃຈ 100% ເລີຍ. ໂດຍ ຖ້າມີຄົນເຂົ້າມາກໍຖືວ່າຖ້າລົມຖືກຄໍກັນບໍ່ນີ້ກໍພ້ອມເອົາເປັນລູກເປັນຜົວ ພ້ອມຢູ່ພ້ອມສ້າງພ້ອມສາເນາະ. ໂດຍ ເພາະວ່າທາງເອື້ອຍເພິ່ນກໍບໍ່ຕົວະ 100% ເລີຍ ເພາະວ່າທາງເອື້ອຍເພິ່ນນີ້ອາຍຸຫຼາຍແລ້ວ. ແມ່ນ 30 ແລ້ວ ມີແຕ່ເຂົ້າມາກໍພ້ອມແຕ່ແບບວ່າພາກັນສ້າງສາອະນາຄົດຕໍ່ໄປເລີຍເນາະ. ໂດຍ ໂດຍ ເພາະເອື້ອຍເປັນຄົນຕົວອວບເດີ ໃຜຢາກມັກຄົນອວບກໍໄດ້ອຸ່ນເລີຍເນາະ. ໂດຍ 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 ໄດ້ຖາມໜ້ອຍ ຈະຖາມຫຍັງເອື້ອຍເພິ່ນ? ໂດຍ ໂອເຄເນາະ. ໂດຍ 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 ບໍ່ວ່າໄລຍະຫ່າງເນາະ ທາງເຮົາກໍຊິໄດ້ຂໍໂຕລ່ຳລາເອື້ອຍເພິ່ນໄປພຽງສ່ຳນີ້ເນາະ. ໂດຍ ກໍຊິໄດ້ປິດຄລິບກ່ອນ. ໂດຍ ສະບາຍດີເດີ ໂດຍ.